ໃຜຢາກມີແຟນງາມ ເບິ່ງຄລິບນີ້ໃຫ້ຈົບເດີທຸກຄົນເດີ. ກໍມີຫຼາຍຄົນເນາະ ຢາກຮູ້ວ່າຂ້ອຍກັບສຸກເຮັດແນວໃດຈຶ່ງໄດ້ມາລົມກັນເນາະ. ຄລິບນີ້ຈະມາບອກໝົດເປືອກເລີຍເດີ. ກໍຄືຕອນແລກຂ້ອຍກັບສຸກຫັ້ນບໍ່ໄດ້ຮູ້ຈັກກັນມາກ່ອນເດີ. ກໍຄືເຮົາສອງຄົນເຮັດວຽກນຳເອື້ອຍນາ. ສຸກຫັ້ນເຮັດວຽກໃນຄລີນິກ ສ່ວນຂ້ອຍເຮັດວຽກນຳແບຣນເອື້ອຍນາເລີຍເນາະ. ກໍຄືມີມື້ໜຶ່ງທີ່ເອື້ອຍນາຊວນໄປຣີວິວຄລີນິກຂອງລາວຫັ້ນ ແລ້ວກໍໄດ້ພໍ້ກັນນະ. ຂ້ອຍກໍໄດ້ຫຍອກລາວໜ້ອຍໜຶ່ງຕອນນັ້ນ ແຕ່ລາວກໍບໍ່ໄດ້ສົນໃຈຫຍັງເນາະ ເພາະວ່າເບິ່ງເຮົາກໍເປັນຄົນຂີ້ຮ້າຍຫັ້ນນະ ບໍ່ໄດ້ຕົງຕາມສະເປັກຂອງເພິ່ນເນາະ. ແລ້ວຕອນນັ້ນເພິ່ນກໍມີແຟນອີກຫັ້ນນະ ເພິ່ນກໍບໍ່ໄດ້ໂສດຫັ້ນນະ. ຕອນນັ້ນຂ້ອຍກໍບໍ່ໄດ້ຄິດຫຍັງ ກໍແຄ່ຫຍອກໄປເນາະທຸກຄົນເນາະ. ແຕ່ມາມື້ໜຶ່ງທີ່ຂ້ອຍຫັ້ນໄປເຮັດຄລິບໃນຄລີນິກຫັ້ນຄືເກົ່າຫັ້ນລະ ແຕ່ວ່າມື້ນັ້ນຫັ້ນສຸກໄດ້ສະແດງນຳ ສຸກສະແດງເປັນເມຍຂ້ອຍ. ແລ້ວນັບຕັ້ງແຕ່ມື້ນັ້ນມາເນາະ ຄົນໃນຄລີນິກກໍເລີ່ມເຍີ້ຍສຸກໃສ່ຂ້ອຍຫັ້ນນະ ວ່າເປັນເມຍຂ້ອຍຫັ້ນນະ ເຍີ້ຍຫຼິ້ນໆ. ທຳອິດກໍເຍີ້ຍກັນທຸກມື້ທຸກມື້ຫັ້ນແຫຼະທຸກຄົນ. ເຊິ່ງຕອນນັ້ນຂ້ອຍກໍບໍ່ໄດ້ຮູ້ອີໂໜອີເໜ່ຫຍັງເນາະ. ຈົນມາຮອດມື້ຄຣິສມາດທຸກຄົນ ກໍຄືມື້ນັ້ນທາງ Family Clinic ເພິ່ນໄດ້ຈັດງານລ້ຽງເນາະ ກໍຄືເອື້ອຍນາເພິ່ນໄດ້ຊວນທີມງານຄອນເທັນຂອງເຮົາໄປກິນນຳເນາະ. ເຊິ່ງຂ້ອຍກໍໄປເນາະ ມື້ນັ້ນຂ້ອຍກໍບໍ່ໄດ້ຮູ້ຫຍັງເນາະ. ພໍໄດ້ໄປຮອດງານປຶບ ປ້າ ຄົນເຍີ້ຍໃສ່ຂ້ອຍກັບສຸກໃຫ້ລົມກັນ ໃຫ້ເປັນແຟນກັນ. ຄືແບບຂ້ອຍຍັງງົງໃນຕອນນັ້ນ ລົມກັນແນວໃດ ບໍ່ແມ່ນວ່າສຸກລາວມີແຟນແລ້ວ. ຂ້ອຍບໍ່ຮູ້ເນາະວ່າສຸກກັບແຟນລາວເລີກກັນແລ້ວຕອນນັ້ນ. ເຊິ່ງຍອມຮັບໄດ້ ມື້ຄຣິສມາດຂ້ອຍບໍ່ໄດ້ຄິດຫຍັງກັບສຸກເນາະ ກໍແຄ່ເຂົາເຍີ້ຍໃສ່ຂ້ອຍກໍຍິ້ມໆໄປຫັ້ນແຫຼະ ຍິ້ມຕາມມາລະຍາດເນາະ. ແຕ່ຈຸດປ່ຽນທີ່ເຮັດໃຫ້ຂ້ອຍກັບສຸກລົມກັນ ກໍຄືກ່ອນມື້ເຄົາດາວໜຶ່ງມື້ ຂ້ອຍໄປກິນຊີ້ນດາດນຳເອື້ອຍນາ ແລ້ວເຂົາກໍຖາມວ່າ ເປັນຈັ່ງໃດ ໄດ້ແຊັດຫາແລ້ວບໍ່ຜູ້ສາວ ລອງແຊັດຫາເຂົາແມ້. ແລ້ວຂ້ອຍກໍລອງແຊັດໄປ ມັນບໍ່ໄດ້ເສຍຫາຍຫຍັງ. ສຸກ ມື້ອື່ນເຈົ້າມີບ່ອນໄປຫຼິ້ນລະບໍ່? ຄັນບໍ່ມີບ່ອນໄປຫຼິ້ນລະ ໄປຫຼິ້ນນຳແດ່ເດີ ເພາະວ່າຈຸເຮົາຫຼິ້ນຢູ່ເຮືອນເອື້ອຍນາ. ຂ້ອຍກໍເວົ້າແບບນັ້ນ. ຜ່ານໄປຕອນຄ່ຳມື້ເຄົາດາວ ສຸກຫັ້ນມາແທ້ທຸກຄົນ. ຂ້ອຍກໍເປັນຄົນຂີ່ລົດໄປຮັບລາວຢູ່ຫ້ອງແຖວມາເລີຍເນາະ. ເຊິ່ງຍອມຮັບໄດ້ທຸກຄົນ ນັບແຕ່ມື້ນັ້ນມາ ຂ້ອຍເລີ່ມຮູ້ສຶກວ່າຢາກລອງລົມຜູ້ຍິງຄົນນີ້ ເພາະວ່າຂ້ອຍຄິດວ່າ ຖ້າເພິ່ນບໍ່ມີໃຈໃຫ້ເຮົາ ເພິ່ນກະບໍ່ມາຫຼິ້ນນຳເຮົາດອກ ເພາະວ່າມື້ເຄົາດາວກໍເປັນມື້ສຳຄັນ ມື້ທີ່ຄົນອື່ນຢູ່ນຳຊູ້ນຳແຟນເນາະ ເຂົາຈະມາຫຼິ້ນເຮົາເຮັດຫຍັງ. ຫຼັງຈາກນັ້ນຂ້ອຍກໍເລີ່ມແຊັດຫາ ໂທຫາສຸກ ແຕ່ວ່າຈີບສຸກບໍ່ເປັນບາດນີ້. ແລ້ວຈຸດພີກກວ່ານັ້ນ ຄົນທີ່ຈີບສຸກຫັ້ນກໍຄືເອື້ອຍນາກັບກະປອມເປັນຜູ້ແຊັດຈີບເນາະ ຄືຂ້ອຍບໍ່ຮູ້ວິທີລົມສາວເລີຍໃນມື້ນັ້ນ. ຫຼັງຈາກທີ່ເອື້ອຍນາກັບກະປອມແຊັດຈີບໄປແລ້ວ ກໍຄືສຸກເພິ່ນກໍວ່າໃຫ້ລົມກັນໄປກ່ອນເນາະ ຍັງບໍ່ໄດ້ເປັນແຟນກັນວ່າຊັ້ນຊະ ເບິ່ງໃຈກັນໄປກ່ອນແບບນັ້ນນະ. ຫຼັງຈາກນັ້ນມາຂ້ອຍກໍເລີ່ມແຊັດຫາສຸກ ເລີ່ມໂທຫາ ເລີ່ມຈີບລາວເນາະ ແຊັດຫາຈົນບາງມື້ລາວລຳຄານ ບາງມື້ລາວບໍ່ຕອບແຊັດ ບາງມື້ລາວຕອບແຊັດຊ້າ ໂທໄປບາງມື້ຄາສາຍ ບາງມື້ລາວກໍລົມນຳຄົນອື່ນເນາະ ເພາະວ່າຕອນນັ້ນສຸກລາວກໍຍັງບໍ່ໄດ້ເປັນແຟນຂ້ອຍເດ້ ຂ້ອຍຫາແຊັດຈີບລາວກໍລົມກັບຫຼາຍຄົນນັ້ນແຫຼະທຸກຄົນຊະ ເພາະວ່າຄົນໂສດເນາະ. ແລະກໍມີຈຸດປ່ຽນອີກຈຸດໜຶ່ງທີ່ເຮັດໃຫ້ເຮົາເລີ່ມຮັກກັນ ເລີ່ມມັກກັນ ເລີ່ມລົມກັນແທ້ໆເນາະ ກໍຄືມີມື້ໜຶ່ງທີ່ຂ້ອຍໂທໄປຫາສຸກ ຄືລາວຕິດສາຍ ຄືມື້ວານນີ້ຂ້ອຍໂທໄປກໍຕິດ ມື້ນີ້ໂທໄປກໍຕິດ ຄືຂ້ອຍເຫຼືອໃຈ ແລ້ວຂ້ອຍກໍເລີ່ມທໍ້ ເພາະວ່າຂ້ອຍຄິດວ່າສຸກລາວແຄ່ເບິ່ງຂ້ອຍເປັນຕົວເລືອກ ເພາະວ່າລາວມີຄົນທີ່ລາວຢາກລົມຢູ່ແລ້ວ. ຂ້ອຍກໍບອກສຸກວ່າ ສຸກ ຄັນເປັນແບບນີ້ເຮົາກັບມາເປັນຄືເກົ່າຊະ ເປັນຄົນຮູ້ຈັກກັນຄືເກົ່າ ຂ້ອຍບໍ່ຢາກເສຍເວລາ. ແລ້ວຕື່ນເຊົ້າມາຂ້ອຍໄປເຮັດວຽກນຳເອື້ອຍນາກັບກະປອມ ຄືມື້ນັ້ນຂ້ອຍຖ່າຍຄລິບບໍ່ໄດ້ເລີຍທຸກຄົນ ເພາະຂ້ອຍເລີ່ມຮູ້ສຶກແລ້ວວ່າຂ້ອຍຮັກລາວໄປແລ້ວ ຂ້ອຍມີໃຈໃຫ້ລາວໄປແລ້ວ ຂ້ອຍເຮັດວຽກບໍ່ເປັນ ແລ້ວກໍບອກໃຫ້ກະປອມກັບເອື້ອຍນາຟັງ ກະປອມກັບເອື້ອຍນາກໍດ່າຂ້ອຍນະ ບອກໃຫ້ຂ້ອຍໄປງໍ້. ຕອນແລກຂ້ອຍບໍ່ຄິດເລີຍວ່າຈະໄປງໍ້ ເພາະວ່າຂ້ອຍບໍ່ເຄີຍງໍ້ຜູ້ຍິງຈັກຄົນ. ແລ້ວຂ້ອຍກໍໄປ ຫຼັງຈາກທີ່ຮູ້ແລ້ວວ່າລາວເລີກວຽກແລ້ວ ຂ້ອຍກໍຂີ່ລົດໄປຈຳຢູ່ໜ້າຫ້ອງແຖວລາວເລີຍ ແລ້ວກໍໂທຫາບອກໃຫ້ລາວມາຫາໜ້ອຍໜຶ່ງ ແລ້ວຂ້ອຍກໍຂໍໂທດລາວ. ຂໍ້ດີກໍຄືສຸກເພິ່ນໃຫ້ອະໄພໃນມື້ນັ້ນເນາະທຸກຄົນເນາະ. ຈົນມາຮອດມື້ໜຶ່ງທີ່ເພິ່ນເຫັນຄວາມຈິງໃຈຂອງເຮົາ ໃນທີ່ສຸດເພິ່ນກໍໄດ້ຕົກລົງເປັນແຟນຂ້ອຍເນາະ. ແຕ່ວ່າຕອນຄົບກັນແລກໆ ເພິ່ນຍັງອາຍເດ້ທຸກຄົນ ແບບຍັງບໍ່ກ້າໄປໃສມາໃສນຳຂ້ອຍເນາະ ຄືຂ້ອຍຊວນລາວໄປກິນຊີ້ນດາດຕະຫຼອດ ລາວບໍ່ເຄີຍໄປຈັກເທື່ອ ເພາະວ່າອາຍ. ຈົນສຸດທ້າຍເພິ່ນກໍເລີ່ມເປີດໃຈອີກຄັ້ງ ກໍຄືແບບຍອມມາຖ່າຍຄລິບນຳຂ້ອຍ ຍອມໄປໃສມາໃສນຳຂ້ອຍ ໂດຍທີ່ບໍ່ໄດ້ສົນໃຈຄຳເວົ້າຂອງຄົນອື່ນ ໂດຍທີ່ບໍ່ໄດ້ແຄວ່າຄົນອື່ນຊິເບິ່ງແບບໃດເນາະ. ເຮົາສອງຄົນເຂົ້າໃຈກັນລະແລ້ວ ນັບຈາກນັ້ນມາເຮົາກໍເລີ່ມຖ່າຍຄລິບນຳກັນ. ຈົບພຽງເທົ່ານີ້ເນາະ ສຳລັບທີ່ມາທີ່ໄປຂອງຂ້ອຍກັບສຸກເນາະ. ຫຼັງຈາກທີ່ຂ້ອຍຮູ້ວ່າລາວຮັກຂ້ອຍໝົດໃຈແລ້ວ ຫຼັງຈາກນັ້ນຂ້ອຍນອກໃຈລາວ ໄປມີຄົນໃໝ່ ຂ້ອຍກໍລົມຫຼາຍຄົນເນາະ. ຮູ້ວ່າລາວຂາດຂ້ອຍບໍ່ໄດ້ແລ້ວເນາະ ນັບຈາກນັ້ນເນາະ. ຈະແມ່ນຊາດ ອີສຸກ ອີສັດ ມຶງເອີຍ. ເວົ້າຫຍອກຊື່ໆທຸກຄົນ. ກໍຄືຫຼັງຈາກນັ້ນມາເຮົາກໍຮັກແຕ່ລາວຄົນດຽວຫັ້ນແຫຼະ. ກໍຄືປັດຈຸບັນນີ້ລາວກໍມາຊ່ວຍຂ້ອຍຂາຍສະບູ ຂາຍໂລຊັນນີ້ເນາະ ສະບູອີນາກັບໂລຊັນອີນາເນາະ. ໂຕນີ້ເປັນສະບູອາບ ເບິດຂີ້ໄຄອາບແລ້ວຜິວຂາວອອຣາກະຈ່າງໃສ. ຊ່ວງນີ້ມີລຸ້ນເງິນລຸ້ນຄຳເດີ ໃຊ້ຄູ່ກັບໂລຊັນຈະຟິນແຮງຂາວຄູນສອງເດີທຸກຄົນເດີ. ສຳລັບໃຜທີ່ສົນໃຈຢາກອຸດໜູນຊັບພອດພວກເຮົາ ທັກຫາໃຕ້ຄອມເມັນນີ້ເດີ.